ພໍ່ແມ່ສ້າງມາຢ່າງດີ ແຕ່ລູກກັບມາທຳລາຍ ພີ່ນ້ອງເອີຍ. ໃຫຍ່ປານນີ້ແລ້ວຍັງບໍ່ຈັກແນວຫຼິ້ນເນາະ. ໂພດໂພ ເກີດມາເປັນຄົນເນາະ ເສຍຄວາມຮູ້ສຶກພໍ່ແມ່ທີ່ເພິ່ນເຮັດເພິ່ນສ້າງໄວ້ ແລະ ລູກເອົາມາທຳລາຍແບບນີ້ ມາເຮັດເສຍຊື່ສຽງກໍວ່າໄດ້ເນາະ. ອາຍຸນ້ອຍໆສ່ຳນີ້ ຖ້າວ່າຕາມຄວາມເປັນຈິງ ມັນຈະເປັນໄປໄດ້ບໍ່ພີ່ນ້ອງ? ດາວຈົນເຕັມບ່າເນາະ ເປັນນາຍພັນນາຍພົນພຸ້ນແຫຼະເນາະ. ຖ້າວ່າດາວເຕັມບ່າໄດ້ຂະໜາດນີ້ ແຕ່ວ່າເດັກນ້ອຍເກີດເມື່ອວານນີ້ເນາະ ເອົາເສື້ອເຕັມຍົດຂະໜາດເນາະ ດາວເປັນແຖບໆໆ ແນວວ່ານີ້ ເຫຼື້ອມມາດໆຢູ່. ໂລ່ກຽດຕິຍົດກໍເຕັມເບິດແຖວນີ້ເນາະ. ພີ່ນ້ອງວ່າຄືບໍ່ ທີ່ເອົາມາຫຼິ້ນແບບນີ້ເນາະ? ບ່າວກ້ອງວ່າບໍ່ເໝາະສົມຢ່າງແຮງເລີຍເນາະ ແລະ ຄົນລາວຫຼາຍໆຄົນກະຄິດແນວດຽວກັນພີ່ນ້ອງເອີຍ. ບໍ່ແມ່ນແຕ່ຄົນລາວ ຄົນໄທເພິ່ນກໍວ່າບໍ່ເໝາະສົມເນາະ. ຄົນໄທເພິ່ນກໍວ່າບໍ່ເໝາະສົມ ທີ່ບ່າວລາວຄົນນີ້ເອົາເສື້ອພໍ່ ຫຼື ເສື້ອແມ່ມາໃສ່ກໍໄດ້ເນາະພີ່ນ້ອງເນາະ. ເພາະວ່າພໍ່ແມ່ສ້າງມາດີແຮງເນາະ ສ້າງມາດີແຮງ ແຕ່ວ່າມີລູກແບບນີ້ເນາະ ເພິ່ນຊິເສຍຄວາມຮູ້ສຶກສ່ຳໃດພີ່ນ້ອງ ເພາະວ່າໃຫຍ່ແລ້ວຍັງບໍ່ຈັກອີ່ຫຍັງເລີຍນະ. ຮູ້ເທົ່າບໍ່ເຖິງການ ບັດຄຳວ່າຮູ້ເທົ່າບໍ່ເຖິງການ ມັນຊິໃຊ້ກັບຄົນອາຍຸ ແລະກະໜ້າຕາປະມານນີ້ບໍ່ໄດ້ດອກເນາະ. ເພາະວ່າມັນໃຫຍ່ພໍແຮງແລ້ວພີ່ນ້ອງ ມັນໃຫຍ່ພໍແຮງແລ້ວ ມັນບໍ່ແມ່ນເດັກນ້ອຍ. ຖ້າເດັກນ້ອຍຈັກ 10 ປີນີ້ກໍຍັງວ່າກັນຢູ່ເນາະ ຍັງວ່າຢູ່ ອັນນີ້ມັນໃຫຍ່ພໍແຮງແລ້ວ. ເຮັດອີ່ຫຍັງແບບນີ້ເນາະພີ່ນ້ອງເນາະ ເຮັດອວດອ້າງໝູ່ ຄິດວ່າໂຕເອງເທ່ ຄິດວ່າໂຕເອງໂກ້ເນາະ ວ່າເໜືອ ເຮັດແບບຕາມສື່ໂຊຊຽວຫັ້ນແຫຼະພີ່ນ້ອງ ສັງຄົມນິຍົມ ເພິ່ນວ່າ ຢາກເຮັດຫຼິ້ນໆນະສົງໄສ ແຕ່ວ່າມັນກໍບໍ່ແມ່ນຂອງທີ່ເອົາມາຫຼິ້ນເນາະພີ່ນ້ອງເນາະ. ອັນນີ້ມັນຄືສິ່ງສຳຄັນເນາະ ມັນຄືສິ່ງສຳຄັນເນາະ ຊຸດເຄື່ອງແບບຂອງເຈົ້າໜ້າທີ່ເນາະ ມັນເປັນຂອງແທ້ເນາະ ບໍ່ແມ່ນຂອງຫຼິ້ນເນາະ ບໍ່ແມ່ນຂອງທີ່ແບບຈະເອົາມາໃສ່ຫຼິ້ນໃສ່ຫົວ ມາໃສ່ການສະແດງເນາະພີ່ນ້ອງເນາະ. ມັນຄືເປັນຊຸດທີ່ແບບເຂົາເຈົ້າໄດ້ຮັບມາຈາກຜູ້ຫຼັກຜູ້ໃຫຍ່ເນາະ ແລ້ວກະເຫື່ອແຮງເຂົາເຈົ້າທີ່ເຮັດມາ ທີ່ສ້າງມາເນາະພີ່ນ້ອງເນາະ ເພື່ອຈະໄດ້ເນາະພີ່ນ້ອງເນາະ ກຽດ ແລ້ວກະດາວເຕັມບ່າເນາະພີ່ນ້ອງ ຍົດເຕັມບ່າເນາະ ແລ້ວກະກຽດນິຍົມຕ່າງໆນານາເນາະ ໂລ່ຕ່າງໆນານາທີ່ເຂົາເຈົ້າໄດ້ຮັບມາເນາະພີ່ນ້ອງເນາະ. ນີ້ຄືນ້ຳພັກນ້ຳແຮງຂອງພໍ່ຂອງແມ່ທີ່ເຂົາເຈົ້າປູໄວ້ ແຕ່ລູກກັບມາເຮັດແບບນີ້ ໂອ້ ເສຍຄວາມຮູ້ສຶກຢ່າງແຮງເລີຍເນາະ. ເຮັດເພື່ອຫຍັງພີ່ນ້ອງຮູ້ບໍ່? ເຮັດເພື່ອຢາກໄດ້ຍອດເນາະ ຢາກໄດ້ຄວາມຊື່ນຊົມຈາກໝູ່ຄູ່ ມິດສະຫາຍນະ ຈະເປັນໄວລຸ້ນເນາະ ທີ່ກຳລັງຈະຫ້າວ ຍັງບໍ່ຮູ້ຂີ້ຮູ້ດາກອີ່ຫຍັງເນາະພີ່ນ້ອງເນາະ. ຄິດວ່າເຈົ້າຂອງໂກ້ ເຈົ້າຂອງເກ ນຳໜ້າໝູ່ ພໍ່ແມ່ກູມີ ກູເທ່ເວີຍ ກູເທ່ເວີຍ ກູເຮັດໄດ້ຊຸຢ່າງ ໃຜຊິວ່າຫຍັງກໍຊ່າງເນາະ. ຖ້າວ່າເຂົາເຈົ້າບໍ່ເອົາຜິດກໍບໍ່ເປັນຫຍັງເນາະ ອັນນີ້ຄືຂອງພໍ່ແມ່ເຂົາເນາະ. ແຕ່ວ່າໃນຄວາມເປັນຈິງ ພໍ່ແມ່ພີ່ນ້ອງນະ ທັງຝັ່ງໄທຝັ່ງລາວ ຄິດເຫັນຈັ່ງໃດ ທີ່ບ່າວລາວເອົາເຄື່ອງແບບຂອງພໍ່ຂອງແມ່ມາໃສ່ແບບນີ້ເນາະ ມັນສົມຄວນເໝາະສົມບໍ່ ຫຼືຈັ່ງໃດ? ເຮົາຈະໃຫ້ຄຳແນະນຳເຂົາແນວໃດເນາະພີ່ນ້ອງເນາະ ເພື່ອຈະໃຫ້ເຂົາຄິດໄດ້ເນາະ. ເພາະວ່າມັນບໍ່ແມ່ນຂອງຫຼິ້ນນະພີ່ນ້ອງ ມັນບໍ່ແມ່ນຂອງຫຼິ້ນ ມັນບໍ່ແມ່ນຂອງຫຼິ້ນ ມັນເປັນເຄື່ອງແບບທີ່ແບບຄົນນັບຖືເນາະ ວ່າແລ້ວຄົນນັບຖື ຫຼາຍໆຄົນກະເພື່ອຊິໄດ້ມາ ໄຂວ່ຄວ້າມາ ຈັກຜ່ານຮ້ອນຜ່ານໜາວ ໄປຢູ່ຊາຍແດນ ໄປຕີສຶກຕີເສືອ ໂອ້ ສາລະພັດເນາະພີ່ນ້ອງເນາະ ເພື່ອຈະໄດ້ຊຸດນີ້ມາເນາະ ເພື່ອຈະໄດ້ເຄື່ອງແບບນີ້ມາ. ບາງຄົນເນາະພີ່ນ້ອງເນາະ ເບິ່ງຕິ ດາວນະ ມັນບໍ່ແມ່ນຈະໄດ້ມາງ່າຍໆເນາະພີ່ນ້ອງເນາະ ມັນຕ້ອງຜ່ານຮ້ອນຜ່ານໜາວມາຈິງໆເນາະ. ແຕ່ວ່າລູກຫັ້ນຕິ ບໍ່ໄດ້ເລື່ອງໄດ້ລາວເລີຍເນາະ ເອົາຂອງພໍ່ຂອງແມ່ມາໃສ່ຫຼິ້ນເນາະ ບໍ່ຄິດເຫັນພໍ່ແມ່ເລີຍວ່າພາຍຫຼັງມັນຈະກັບອີ່ຫຍັງມາເນາະພີ່ນ້ອງເນາະ ມັນມີອີ່ຫຍັງກັບມານີ້ ຄືອອກມາເຮັດແບບນີ້ເນາະ ທີ່ອອກມາໃສ່ຊຸດ ແລ້ວກໍໂຊໂກ້ໂຊຫຍັງໃນຕາມສື່ໂຊຊຽວອອນລາຍເນາະ. ມັນມີຫຍັງບັດນີ້ ມັນມີການປະທ້ວງ ມັນມີການພາກັນອອກມາເວົ້າປາກຕໍ່ປາກ ມາແຊເລື່ອງລາວ ໂອ້ ມັນບໍ່ເໝາະສົມ ມັນວິພາກວິຈານຕ ຕ່າງໆນານາເນາະ ທັງຝັ່ງໄທຝັ່ງລາວ ໃນຕາມສື່ໂຊຊຽວອອນລາຍກໍໄດ້ເນາະ. ໜຸ່ມລາວຄົນນີ້ມັນບໍ່ເໝາະສົມຢ່າງຍິ່ງເນາະ ທີ່ຈະອອກມາເຮັດແບບນີ້ ເພາະວ່າອາຍຸຍັງໜ້ອຍ. ຖ້າວ່າມັນຕາມຄວາມເປັນຈິງເນາະ ມັນບໍ່ແມ່ນເລີຍເນາະ ໃຜຈະໄດ້ໄປຍົດໄດ້ຂະໜາດນີ້ເນາະ ຈະມີຍົດໄດ້ຂະໜາດນີ້ ອາຍຸບໍ່ເກີນ 20 ປີ ບ່າວກ້ອງຕີໃຫ້ໄວ້ເລີຍເນາະ ບໍ່ເກີນ 20 ປີ ແຕ່ວ່າສາມາດມີຍົດ ມີກຽດ ມີສັກສີ ເຂົາວ່າມັນມີຍົດປານນີ້ເນາະ ມັນເປັນຜູ້ນຳໄດ້ເລີຍເນາະ ພີ່ນ້ອງເນາະ ເປັນຜູ້ນຳໄດ້ ເປັນຜູ້ນຳເຈົ້າໜ້າທີ່ບ້ານເມືອງໄດ້ຫຼາຍຄົນເລີຍແຫຼະເນາະ. ແມ່ນບໍ່ພີ່ນ້ອງ? ຖ້າວ່າໄດ້ຂະໜາດນີ້ ແຕ່ວ່າເກີດມື້ວານນີ້ຕິ ບ່າວກ້ອງບໍ່ຢາກເຊື່ອເນາະ ບ່າວກ້ອງບໍ່ຢາກເຊື່ອໃນຈຸດໆນີ້ແຫຼະ ກໍຫຼາຍໆຄົນກໍຄົງຈະບໍ່ເຊື່ອຄືກັນຫັ້ນແຫຼະເນາະ ຄົງຈະບໍ່ເຊື່ອຄືກັນ. ເພາະວ່າອີ່ຫຍັງ ການທີ່ເຮົາຈະເປັນທະຫານ ອາຍຸສ່ຳນີ້ໄດ້ຢູ່ນາຍສິບເນາະ ພີ່ນ້ອງເນາະ ນາຍສິບນະໄດ້ຢູ່ເນາະ ທີ່ເຂົ້າໃໝ່ເນາະ ເຂົ້າໃໝ່ ຖ້າວ່າບໍ່ມີເສັ້ນມີສາຍ ເພາະວ່າເວົ້າຕາມຄວາມເປັນຈິງເນາະ ເພື່ອຈະໄດ້ມາເນາະ ຍົດຫຍັງກໍໄດ້ ເພື່ອຈະຂຶ້ນເປັນເຈົ້າເປັນນາຍໄດ້ເນາະ ພີ່ນ້ອງເນາະ ມັນກໍໄຕ່ເຕົ້າຈາກນາຍນ້ອຍຊະກ່ອນເນາະ ພີ່ນ້ອງເນາະ ໄຕ່ເຕົ້າຈາກນາຍນ້ອຍຊະກ່ອນ ກ່ອນຈະໄປເປັນນາຍຮ້ອຍນາຍຫຍັງເນາະ ພີ່ນ້ອງເນາະ ໄຕ່ເຕົ້າຊະກ່ອນເນາະ ແຕ່ວ່າມັນບໍ່ແມ່ນເລື່ອງງ່າຍຈະໄຕ່ເຕົ້າຂຶ້ນໄດ້ເນາະ ພີ່ນ້ອງເນາະ. ບາງຄົນນະ ເວົ້າຕາມຄວາມຈິງ ຖ້າບໍ່ມີເສັ້ນມີສາຍອີ່ຫຍັງກໍເປັນຍາກ ພີ່ນ້ອງເອີຍ ຄືອັນນັ້ນແຫຼະ ພີ່ນ້ອງເອີຍ ຄືຄົນບາງຄົນເນາະ ພີ່ນ້ອງເນາະ ຄົນບາງຄົນເຂົາເຈົ້າເວົ້າຕາມຄວາມເປັນຈິງຊະ ບ່າວກ້ອງເຄີຍເຫັນເນາະ ໝູ່ບ່າວກ້ອງນີ້ແຫຼະ ເຂົາມີເສັ້ນມີສາຍເນາະ ເຂົາມີເສັ້ນມີສາຍເນາະ ກໍຮຽນລຸ້ນດຽວກັນເລີຍເນາະ ຮຽນລຸ້ນດຽວກັນເລີຍ ດຽວນີ້ເຂົາເປັນນາຍຮ້ອຍແລ້ວນະ ເປັນນາຍຮ້ອຍແລ້ວ ເປັນຕຳຫຼວດຊ້ຳ. ບ່າວກ້ອງຮຽນຢູ່ ມ.1 ມ.2 ເນາະ ມັນໄປຢູ່ ມ.4 ເລີຍນະ ແຕ່ບ່າວກ້ອງກໍບໍ່ໄດ້ຄ້າງຫ້ອງ ບໍ່ໄດ້ອີ່ຫຍັງເດ້ເນາະ ແຕ່ວ່າເຂົາແບບເຂົາຊື່ຂຶ້ນເນາະ ເວົ້າຕາມຄວາມເປັນຈິງ ທີ່ເຮົາເຫັນມາເຂົາຊື່ຂຶ້ນເນາະ ແບບນີ້ກໍເຮັດໄດ້ເນາະ ພີ່ນ້ອງເນາະ. ເຂົາຂຶ້ນແບບນີ້ ບໍ່ຮູ້ວ່າໃນພາຍພາກໜ້າມັນຈະໄປ ມັນມີຜົນກະທົບຫຍັງແດ່ນະ ເຮົາກໍບໍ່ຮູ້ຄືກັນໃນຈຸດໆນີ້ເນາະ. ຜູ້ຫຼັກຜູ້ໃຫຍ່ເຂົາເຈົ້າເບິ່ງກັນພຸ້ນແຫຼະເນາະ ໃນບ້ານໃນເມືອງ ເຮົາກໍມີແຕ່ຍອມຮັບເອົາ ເບິ່ງຕາມນ້ຳໄປເນາະ. ອັນໃດເຮົາຟັງເຂົາ ເຮົາກໍຟັງນີ້ແຫຼະ ໄປຕາມນີ້ແຫຼະພີ່ນ້ອງເອີຍ. ອັນໃດຟັງບໍ່ໄດ້ ເຮົາກໍຕ້ອງຟັງນີ້ແຫຼະ ຄືບ່າວກ້ອງເວົ້ານີ້ແຫຼະ ເຮົາຈະໄປຂັດຂືນເນາະ ເຈົ້າໜ້າທີ່ບ້ານເມືອງບໍ່ໄດ້ເດ້ນະພີ່ນ້ອງເນາະ. ແຕ່ວ່າອັນໃດທີ່ບໍ່ເໝາະສົມ ເໝາະສົມ ເຮົາກໍຮູ້ເນາະພີ່ນ້ອງເນາະ. ອັນໃດທີ່ເຮົາຈະເວົ້າໄປ ນຳສະເໜີອອກໄປ ເຮົາກໍຮູ້ເນາະ. ອັນໃດມັນຜິດຕໍ່ບ້ານເມືອງ ກົດໝາຍບ້ານເມືອງ ເຮົາກໍຮູ້ເນາະ. ຖ້າວ່າພີ່ນ້ອງຄົງລະຮູ້ແຫຼະ ຜູ້ຄົນທີ່ເຄີຍເຮັດ ເຄີຍເປັນທີ່ຜ່ານມາເນາະ ເພິ່ນຮູ້ເບິດ. ເຮົາກໍເຫັນເປັນຕົວຢ່າງແນວນັ້ນແຫຼະພີ່ນ້ອງ ເອົາມາເປັນບົດຮຽນ ເອົາມາເຕືອນສະຕິເຮົາ ກ່ອນຈະເວົ້າຈະຈາອີ່ຫຍັງອອກໄປເນາະ. ຢ້ານມັນຜິດຫັ້ນແຫຼະ ບ່າວກ້ອງກໍໄດ້ ຢ້ານມັນຜິດຫັ້ນແຫຼະ ຖ້າເວົ້າອອກໄປກໍໄດ້ເນາະ ເວົ້າຫຼາຍໆຢ່າງຫຼາຍໆແນວ ບາງທີເຮົາເວົ້າອອກໄປ. ແຕ່ວ່າເລື່ອງລາວເລື່ອງນີ້ນະ ທີ່ບ່າວກ້ອງມາເວົ້ານະ ມັນກໍຜິດຢ່າງແຮງແລ້ວແຫຼະເນາະ ທີ່ຈະເອົາຊຸດເນາະ ຂອງພໍ່ຂອງແມ່ເຈົ້າຂອງມາໃສ່ຫຼິ້ນໃສ່ຫົວແບບນີ້ເນາະ. ເອົາມາ ມັນແນວ ມັນບໍ່ແມ່ນຄວາມເປັນຈິງຫັ້ນນະ ມັນບໍ່ແມ່ນຄວາມເປັນຈິງ ມັນຄືການເຕີມແຕ່ງຂຶ້ນມາເນາະ. ຖ້າວ່າເຂົາຮູ້ໃນບ້ານເມືອງ ໃນ ຖືວ່າມັນຕີແຜ່ອອກຈາກບ້ານເມືອງເຮົາ ສື່ມັນເປັນວົງກວ້າງ ດຽວເຂົາຈະເອົາໄປລໍ້ຫຼິ້ນເນາະ ເຂົາຈະເອົາໄປລໍ້ຫຼິ້ນ ແມ່ນບໍ່ພີ່ນ້ອງ? ໃນຄວາມເປັນຈິງເນາະ ເຂົາຈະເອົາໄປລໍ້ຫຼິ້ນ ໂອ້ ປະເທດລາວວ່າ ອາຍຸຍັງນ້ອຍຢູ່ ເປັນນາຍພອກນາຍພົນ ເຂົາບໍ່ໄດ້ວ່າຈັ່ງ ເຂົາບໍ່ໄດ້ວ່າເຈົ້າເກັ່ງເດ້ ເຂົາວ່າ ໂອ້ ບັກນີ້ມັນຄືຈັງໄລແທ້ ເຂົາຊິວ່າເດ້ເນາະ ມັນຄືຈັງໄລແທ້ ມັນຄືຂວາງແທ້ ເຂົາຊິວ່າເດ້. ເຂົາບໍ່ໄດ້ວ່າເຈົ້າເກັ່ງເດ້ ໃນຄວາມເປັນຈິງ ຜູ້ໃດກໍຊິບໍ່ເບິ່ງອອກແມ່ນບໍ່ ອາຍຸແຄ່ນີ້ຈະໄປເປັນນາຍພັນນາຍພົນເລີຍ ມັນບໍ່ເປັນໄປບໍ່ໄດ້ເນາະພີ່ນ້ອງເນາະ ມັນເປັນໄປບໍ່ໄດ້ ມັນເລື່ອງ ອັນ ມັນບໍ່ແມ່ນຫັ້ນນະ ມັນບໍ່ເໝາະສົມຢ່າງຍິ່ງເລີຍແຫຼະ ມັນເໝາະສົມຢ່າງຍິ່ງ. ແຕ່ວ່າຮຽນຊຸດບໍ່ທັນມີອີ່ຫຍັງນະ ແຄ່ຊຸດທະຫານທຳມະດາ ອັນນັ້ນຊິເຊື່ອເນາະ. ອັນນີ້ໃສ່ມາອອກແບບນີ້ ມີດາວມີເດີວນີ້ ໂອ້ ອັນນີ້ບໍ່ໄຫວເນາະ ບໍ່ເຊື່ອເນາະພີ່ນ້ອງເນາະ. ເສຍໃຈພີ່ນ້ອງເອີຍ ບ່າວກ້ອງກໍເສຍໃຈເນາະ ເສຍໃຈແທນພໍ່ແທນແມ່ເຂົາ ພໍ່ແມ່ສ້າງມາໂຄດດີເລີຍແຫຼະເນາະ ໄດ້ກຽດຕິຍົດຕ່າງໆນານາ ມີດາວມີຫຍັງເຕັມບ່າເນາະ ແຕ່ວ່າລູກເອົາມາລໍ້ຫຼິ້ນແບບນີ້ເນາະ ເສຍຄວາມຮູ້ສຶກພໍ່ແມ່ເນາະ ທີ່ເຮັດທີ່ສ້າງມາ ແລ້ວລູກກໍຍັງບໍ່ຮູ້ຂີ້ຮູ້ດາກອີ່ຫຍັງເລີຍ ໃຫຍ່ປານນີ້ແລ້ວເນາະພີ່ນ້ອງເນາະ. ຍັງຢາກອອກມາໂກ້ມາກາ ຢາກອວດໝູ່ ໃຜຊິໄປຍ້ອງເຈົ້າ ເຂົາບໍ່ໄດ້ວ່າເຈົ້າຫຼໍ່ໃດເນາະ ເຮັດອອກມາເຮັດແບບນີ້ເນາະ ມີແຕ່ເຂົາຊິວ່າ ໂອ້ ບັກຫ່າ ມັນຄືຂວາງແທ້ ເຂົາຊິວ່າໃດເນາະ ເຂົາຊິເວົ້າແຕ່ວ່ານີ້ເດ້ ແມ່ນບໍ່ພີ່ນ້ອງ ຫຼາຍໆຄົນເຂົາຈະເວົ້າປະມານນີ້ເດ້ ເວົ້າຄືບ່າວກ້ອງເລີຍແຫຼະ. ນີ້ແຫຼະພີ່ນ້ອງເອີຍ ຄົນເຮົານະ ບາງຄົນນະ ໃຫຍ່ຊື່ໆ ໃຫຍ່ຍ້ອນເກີດດົນເນາະ ແຕ່ບໍ່ມີຄວາມຄິດຄວາມອ່ານອີ່ຫຍັງ ວ່າມັນຈະມີຜົນກະທົບອີ່ຫຍັງບໍ່ໃນພາຍພາກໜ້ານະ. ຄິດວ່າເອົາຄວາມສະໃຈ ເອົາຄວາມມ່ວນ ຄວາມນິຍົມຂອງໝູ່ຂອງຄູ່ ເທົ່ານັ້ນເນາະ. ນີ້ຄືຊີວິດໄວລຸ້ນບາງຄົນເນາະ ພີ່ນ້ອງເນາະ ໃຊ້ເລື່ອຍເປື່ອຍໄປເນາະ ເສເພໄປເນາະ ພີ່ນ້ອງເນາະ. ເອົາ ປະມານນີ້ ພີ່ນ້ອງ ພີ່ນ້ອງຄິດເຫັນຈັ່ງໃດວ່າເໝາະສົມບໍ່ ຫຼືວ່າເໝາະສົມ ຖ້າວ່າເໝາະສົມ ມັນເໝາະສົມແນວໃດ? ຖ້າວ່າບໍ່ເໝາະສົມ ມັນບໍ່ເໝາະສົມແນວໃດ? ພີ່ນ້ອງເອີຍ ໃຫ້ຄວາມຄິດເຫັນນຳກັນແດ່ ພີ່ນ້ອງເອີຍ. ຂອບຄຸນຫຼາຍໆ ຂອບໃຈຫຼາຍໆເດີ ພີ່ນ້ອງເດີ.